ພວກເຈົ້າ ມີໃຜມັກຫິວເຂົ້າຮອບເດິກຄືກັນແດ່? ນີ້ 12 ໂມງຍັງລະ. ຫິວເຂົ້າ ຖ້າບໍ່ກິນກໍນອນບໍ່ຫຼັບ. ໄປຊອກ ໄປເປີດຕູ້ເຢັນນະ ມີແຕ່ຜັກກັບອີ່ຫຍັງ ຢໍ່ຂາວກັບແຕງ. ເວົ້າອີ່ຫຼີ ຊ່ວຍຊີວິດອີ່ຫຼີ. ພຸດເປັນຄົນທີ່ມັກຫິວເຂົ້າຕອນເດິກແບບນີ້ ເພາະວ່າພຸດນະຕັດຄລິບເດິກ. ນີ້ມີແຈ່ວບອງ ຕົວນີ້ ພໍຈະຊ່ວຍຊີວິດ. ມື້ອື່ນຂ້ອຍຊອກແນວກິນໃໝ່. ເຜັດ ແຊບ ບໍ່ຫວານ. ສຳລັບໃຜທີ່ບໍ່ມັກກິນແຈ່ວບອງທີ່ມັນຫວານໆຫັ້ນນະ ມາເອົາຕົວນີ້ໄປກິນ. ແຊບ ບໍ່ຫວານເກີນໄປ ພໍດີກິນ. ເພາະພຸດບໍ່ໄດ້ມັກກິນແບບແຈ່ວຫວານໆນະ ຮູ້ສຶກວ່າມັນບໍ່ເຂົ້າກັນ. ໜັງກໍຫຼາຍໆເດ້ທຸກຄົນ ຢູ່ໃນນີ້. ສຳລັບໃຜເດີທີ່ເຄີຍກິນຢູ່ແລ້ວ ກິນປະຈຳຢູ່ແລ້ວ ແລະ ມັກກິນແຈ່ວບອງຢູ່ແລ້ວເນີ້ຍ ຕົວນີ້ແຈ່ວບອງຄົວຄຸນນີ ແຈ່ວບອງສູດອີ່ແມ່ ທຸກຄົນ. ສູດນີ້ບໍ່ຫວານ ເຜັດ ນົວ ແຊບ. ໃຜທີ່ກິນປະຈຳຢູ່ແລ້ວ ແລະ ມັກກິນແຈ່ວບອງນະ ເອົາຕົວນີ້ໄປກິນ. ຕົວນີ້ເກືອບເຄິ່ງກິໂລ ຫຼາຍອີ່ຫຼີ ໜັກໆແບບນີ້ເລີຍນີ້ ໄດ້ເຕັມໆແບບນີ້ເລີຍ. ແລະ ໃຜທີ່ຍັງບໍ່ເຄີຍກິນ ຢາກລອງເອົາໄປກິນ ແນະນຳເອົາກະປຸກນ້ອຍໄປກ່ອນກໍໄດ້. ກະປຸກໃຫຍ່ 89 ພັນ ກະປຸກນ້ອຍ 49 ພັນ. ທັກມາຫາພຸດໄດ້ເລີຍເດີ ລາຄາຖືກໆ.